ສະບາຍດີພີ່ນ້ອງ, ມື້ນີ້ມາພົບພໍ້ກັບຊ່ອງບ່າວດອນຊາວຕູບອີກແລ້ວເດີ ພີ່ນ້ອງຈ້າ. ມື້ນີ້ກະ ມື້ອື່ນເຊົ້າເນາະພີ່ນ້ອງເນາະ, ເອື້ອຍຂອງສາວຕຸກເພິ່ນກະຈະກັບປະເທດໄທແລ້ວ. ແຕ່ຕອນນີ້ກະປະມານ 4-5 ໂມງເນາະພີ່ນ້ອງ, 5 ໂມງ 6 ໂມງເນາະພີ່ນ້ອງເນາະ, ປະມານ 6 ໂມງ ເພິ່ນກະຈະໄປຂໍຂະມາພໍ່ແມ່ ຂໍບຸນຂໍຄຸນເນາະພີ່ນ້ອງເນາະ, ໄປຂໍຂະມາພໍ່ແມ່ ຂໍບຸນຂໍຄຸນ ເພາະວ່າເພິ່ນຈະກັບກຸງເທບ ກັບປະເທດໄທແລ້ວເນາະພີ່ນ້ອງເນາະ. ເພິ່ນກະຢາກມາຂໍສະມາພໍ່ແມ່ ມາຂໍສະມາພໍ່ແມ່ ເປັນສິລິມົງຄົນຂອງຊີວິດເນາະພີ່ນ້ອງເນາະ. ໄປ ດຽວສາວຕຸກກະຈະໄປນຳເພິ່ນເນາະພີ່ນ້ອງເນາະ. ມາພີ່ນ້ອງ ທີ່ເຮົາຈະກັບກຸງເທບເນາະພີ່ນ້ອງເນາະ, ຈະມາຂໍຂະມາພໍ່ແມ່ ຂໍບຸນຂໍຄຸນ. ດຽວໃຫ້ພໍ່ໃຫຍ່ຜູກແຂນໃຫ້. ອີຫຼ້າປະກ່ອນ ດຽວໆ ໃຫ້ມັນເປັນ ແຈະວ່າຊັ້ນ ແນວລົງຈັງຫັນຍາຄູໄດ້ນະລູກ ແຈະຈັ່ງໃດ ຍາຫອມ ພຸ້ນນະ ຂ້ອຍຜູກແຂນ ຂ້ອຍເຮັດໄວ້ແລ້ວ ຊິກັບໄປເຮັດງານແລ້ວ ຄວາມເຈັບໄດ້ຄວາມໄຂ້ຢ່າມີເດີ ຫຼານ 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 ມັນຢາກນັ່ງ ອຸດົມສົມບູນທຸກສິ່ງທຸກຢ່າງ ສາທຸ ຂໍໃຫ້ເງິນທອງໄຫຼມາເທມາທຸກທິດທຸກທາງ ຂໍໃຫ້ສຸກສົມຫວັງທຸກໆສິ່ງທີ່ມຸ່ງມາດປາດຖະໜາ ສາທຸ ຫຼານກໍຢູ່ໃນຢາກນັ່ງ ນະ ພໍ່ໃຫຍ່ ພໍ່ໃຫຍ່ໃຫ້ພອນໃຫ້ລູກລະຕິ. ຜູ້ໃຫ້ ໃຫ້ແຂນ ແຂນໃຫ້ ນັ່ງລົງ ຫຼານນັ່ງລົງໄວ້ ນັ່ງລົງ ນັ່ງລົງ ເອົານອນ ບັງ ນັ່ງ ນັ່ງຢ່າງດີ ຄັນອາບນ້ຳມັນແກ້ມເກືອມັນຍັງງາມ ຢູ່ ຄວາມໄຂ້ບໍ່ໃຫ້ມີໄດ້ ຕັ້ງໂຕຫາເງິນຫາຄຳໃຫ້ລ່ຳໃຫ້ລວຍ ໄດ້ພົບ ໄດ້ເພິ່ງພາອາໄສ ເຮັດຫຍັງກໍໃຫ້ສົມຄວາມມຸ່ງມາດປາດຖະໜາ ສົມຄວາມຕັ້ງຈິດຕັ້ງໃຈຂອງເຈົ້າ ໄດ້ເງິນຫຼາຍ ໄດ້ເງິນມາກໍກິນໝົດແລ້ວເນາະ ອີ່ຫຍັງກໍ ບໍ່ວ່າແຕ່ກິນເຫຼົ້າແລ້ວເນາະ ກິນເຝີກໍກິນແລ້ວເນາະ ທັງເຝີທັງເຂົ້າກິນເບິດແລ້ວ ທັງເຂົ້າທັງເຫຼົ້າທັງເບຍແລ້ວ ກິນເບິດຫັ້ນແຫຼະ ສົນຫຍັງນະ ມັນຊິເອົາໄປ ຈ້າ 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 ມີແຮງເດີ ນັ້ນໆ ເພິ່ນກໍຢາກຜູກ ຍື່ນແຂນໃຫ້ຜູກແລ້ວຄົນນ້ອຍ ພີ່ນ້ອງ ຂໍບຸນຂໍຄຸນແມ່ ພໍ່ໃຫຍ່ເສີດເນາະ ພີ່ນ້ອງເນາະ ດຽວແມ່ຫອມ ອັນນີ້ບຸນຫຼາຍແລ້ວ ນະ ພໍ່ໃຫຍ່ເສີດແລ້ວ ແລ້ວມາຂໍບຸນຂໍຄຸນແມ່ຫອມ ບັດນີ້ອອກ ຫຼານອອກ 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 ທີ່ສຳຄັນ ວ້າວ ໂຍດ ຂ້ອຍລ້ຽງຫຼາຍກວ່າ ກໍໄດ້ຫຼາຍແຫຼະ ເອົາໄປໃຫ້ພໍ່ໃຫຍ່ຜູກໃຫ້ ເອົາພໍ່ໃຫຍ່ຜູກໃຫ້ແດ່ ມາ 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 ໄປ ໄປຜູກໃຫ້ຫຼານແດ່ ຫຍັບໄປພຸ້ນ ຫຍັບໄປລູກ ຫຍັບໄປ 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 ໃຫ້ພໍ່ໃຫຍ່ຜູກໃຫ້ຫຼານນີ້ ມາ ບໍ່ຕ້ອງເວົ້າດອກ ທຸກຢ່າງຢູ່ໃນໃຈ ທຸກຢ່າງໃນໃຈ ເອົາ ມາ ມີແຮງ ຫຼາຍ ເດີ ບາດນີ້ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ໃຫ້ມີ ບາດນີ້ເດີ ຢູ່ດີມີແຮງເດີຫຼານເດີ ເງິນບາດໃຫ້ໄຫຼມາ ເງິນຫຼາຍໃຫ້ໄຫຼເຂົ້າ ໃຫ້ຮັ່ງໃຫ້ມີກວ່າເກົ່າເດີ ເງິນກີບກໍເອົາ ເງິນຢູໂຣກໍແຮ່ງຢາກໄດ້ ຮັບດ້ວຍ ເອົາທຸກສະກຸນ ແທ້ ເຮືອນຊານຂອງແມ່ເດີ ຄົນນ້ອຍກໍຢາກຜູກ ເພາະຄົນນ້ອຍ ເດີນທາງກໍໃຫ້ປອດໄພ ແຕ່ວ່າຊິເດີນທາງມາ ກໍປອດໄພຫັ້ນແຫຼະ ມາ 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 ເທົ້າມາຄ່ະ ເທົ້າມາ ຢ່າໃຫ້ເວົ້າສຸພາບແດ່ ເອົາເທົ້າມາຄ່ະ ເອົາເທົ້າມາ ເອົາເທົ້າມາຄ່ະ ນີ້ ກາບເທົ້າພໍ່ແມ່ພີ່ນ້ອງເອີຍ ກາບເທົ້າພໍ່ແມ່ ຂໍບຸນຂໍຄຸນເນາະພີ່ນ້ອງ ແມ່ບໍ່ຮ້າຍບໍ່ໄດ້ເຮັດອີ່ຫຍັງໄດ໋ ຮັກເອງຄືເກົ່າຫັ້ນແຫຼະ ເດີ ຜູກແຂນໜ້ອຍເດີ ບາດນີ້ເດີ ຄວາມເຈັບບໍ່ໄດ້ ບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ສຸກດີ ໃຫ້ເກັ່ງໆເດີລະເດີ ຄືເກົ່າ ໂອເຄ ໄດ້ເພິ່ງພາອາໄສເດີ ໃຫຍ່ມາແລ້ວ ຍາຍ ຂໍແດ່ໃບໜຶ່ງ ບໍ່ໄດ້ວ່າຊັ້ນ ໄດ້ຕົວະເລີຍນະ ອ້າວ ຂ້ອຍບໍ່ມີໃຫ້ເຈົ້າເດ້ ຂ້ອຍກໍຂອນຳເຈົ້າດອກບັດນີ້. ນີ້ໆ ຜູ້ຊິເອົາ ນະ ນະ ຢາກຜູກແຂນ ເພິ່ນຈະຜູກແຂນ ຜູກເລີຍເດ້. ຜູກອັນດຽວພໍລູກ ຫຼານກໍພໍຫຼານ. ໂພ້ນ ທາງໜ້າກິນແລ້ວ. ເບິ່ງແນ່ນະ ເຫ່ຍເບິດ ເຫ່ຍເບິດແລ້ວ ເຫ່ຍເບິດລະ ຜູ້ເຕັມເບິດຜູ້ ຫາແນວມາເຊັດໄວໆ. ເປັນຈັ່ງໃດ ດີໃຈບໍ່ລູກ? ອ້າວ ດີໃຈເນາະ ເວົ້າ ໃຜມາກໍດີໃຈລູກ. ລູກໃຫ້ເງິນເທົ່າໃດນະ? ຖາມຍາຍຫອມກ່ອນ ໃຫ້ເງິນເທົ່າໃດ? ໃຫ້ 2000. 2000. ກ່ອນໜ້ານັ້ນເດ້? ຮະ? ກ່ອນໜ້າເດ້? ໃຫ້ 1,100 ເວີຍ. ພຸ້ນ ໃບອັນນັ້ນເດ້? ໃບອັນນັ້ນໃດ? ເບິ່ງດູໄດ້ 100 ໄດ້ ໃບຢູໂຣ 100. ພໍ່ໃຫຍ່ເສີດນີ້ໄດ້ເທົ່າໃດລະ? ພໍ່ໃຫຍ່ເສີດ ພໍ່ໃຫຍ່ເສີດເດ້? ສ່ຳກັນ ສ່ຳກັນ ໄດ້ສ່ຳກັນ. ພໍ່ໃຫຍ່ເສີດ ກັນ ໂອ້ ໄດ້ 5000 ກວ່າບາດ 6000 ເລີຍເດ້. 6000 ເດ້. ຮອບກ່ອນຫັ້ນໄດ້ແຫວນ ໄດ້ໃສ່ແຫວນ ຍັງຢູ່ບໍ່? ປ່ຽນເອົາໃສ່ແຫວນອັນນີ້ ເອົາໄວ້ອັນນີ້ ເອົາໄວ້ ໃສ່ກະເປົາໄວ້. ເປັນຈັ່ງໃດ? ພູມໃຈຢູ່ບໍ່ກັບລູກກັບເຕົ້າ? ພູມໃຈ ດີມົກດີໃຈຢູ່ ລູກເຕົ້າມາ. ຄິດບໍ່ວ່າມື້ໜຶ່ງລູກເຕົ້າຊິໃຫ້ໄດ້ຂະໜາດນີ້? ກໍຄິດກໍແມ່ນ ບໍ່ຄິດກໍແມ່ນ ຄະແນນລູກເຕົ້າມາ ເປັນໜ້າເປັນຕາລູກເຕົ້າ. ຄະແນນລູກເຕົ້າມາໃຫ້ສ່ຳໃດກໍດີໃຈບໍ່? ໃຫ້ສ່ຳໃດກໍດີໃຈແຫຼະ. ຫາແຕ່ວ່າຢາກໄດ້ຫຼວງໄດ້ຫຼາຍດອກ. ພໍໄດ້ຊື້ເຫຼົ້າຄືຍາຍຫອມເວົ້າບໍ່? ພໍໄດ້ຊື້ເຫຼົ້າຊື້ຢາກິນ. ຍາຍຫອມໄດ້ລະ ພໍໄດ້ຊື້ຫຍັງຍາຍຫອມ? ໂອ້ຍ ຊື້ຫຍັງ? ຊື້ຫົວອາຫານໃຫ້ໝູ. ຊື້ຫົວອາຫານໃຫ້ໝູ ຍາຍຫອມນີ້ບໍ່ໄດ້ເຮັດຫຍັງດອກ ເງິນຄຳນະໄປຢູ່ນຳ ຊື້ຮຳໃຫ້ໝູ ຊື້ຮຳໃຫ້ໄກ່ເນາະແມ່ໃຫຍ່. ຊື້ຂະໜົມໃຫ້ຫຼານເດ້. ໃຊ້ເບິ່ງດູເງິນນະ ໃຊ້ເບິ່ງດູ ຈັກໃບ? ໂອ້ ສອງໃບ. ບັດນີ້ອີກ 10 ມື້ເງິນເດືອນເດ້ບັດນີ້. ຊັ້ນມື້ລະ 10 ມື້ເງິນເດືອນ. ເປັນເງິນອັນນັ້ນເລີຍ. ອັນນັ້ນນະ 3000 ກວ່າ. ບໍ່ ອັນຕົວເປັນ 1 ດອນ 2 ດອນບໍ່ມີ. ໂອ້ຍ ໄດ້ເງິນດອນອີກບັດນີ້ ນະ ເງິນດອນ 1 ດອນ. ຂວັນຖົງ. ລູກສາວເມືອ ເຈົ້ານັ້ນກໍລູກຊາຍກໍມາອີກແລ້ວ ແມ່ຫອມ ພໍ່ໃຫຍ່ເສີດ. ອີກຈັກມື້ລູກຊາຍນີ້? ອີກປະມານ 10 ກວ່າມື້. ວັນທີ 6 ເນາະ ອີກ 10 ມື້. ແມ່ນ. ຫຍັງລູກ ຫຍັງ ຫຍັງ? ຍາຍຫອມນີ້ນະ ເວົ້າເຖິງ ເວົ້າກໍໄດ້ ກໍເດືອນ ຢຽບ. ເອົາ ໃຜເວີຍເງິນວ່າ. ເອົ້າ ມີໃຜປະຕິເສດ? ປະຕິເສດໃຫ້ເລີຍວ່າ. ເຈົ້າຊິເອົາບໍ່? ຢາກໄດ້ແຫຼະ ຢາກໄດ້ກໍເອົາ. ໜໍ່ໄມ້ເປັນຕາຫາເດ້ເນາະ ໜໍ່ຈຸບຸຈຸບຸ. ໄປສັບບໍ່? ໄປຫາໜໍ່ໄມ້ບໍ່ມື້ນີ້? ໄປຫາເລາະເບິ່ງໜໍ່ໄມ້ ທີ່ມັນຈຸບຸຈຸບຸຂຶ້ນ. ຄືວ່າແລ້ວບໍ່ມີຄົນເອົາເດັກນ້ອຍ. ເດ້ ຈະເສີໄປຫອມ ເອົາມາເປັນກິນ. ມັນກິນຫຍັງໄດ້ກິນຄູ່ມື້ເນາະ. ກິນຄູ່ມື້ ມື້ເຊົ້ານີ້ກໍກິນ. ພໍແລ້ວ ຂອງກໍໄດ້ວ່າຊິເຮັດຊຸບກິນບໍ່? ເອົ້າ ກໍຊຸບ. ເອົ້າ ເຮົາເອົາລົງມາແລ້ວໃດ໋. ບໍ່ໄດ້ແມ່ນ ໝໍ້ອັນນະ. ຊຸບ ຊຸບ ມີທັງຊຸບ ມີທັງໝໍ້. ບໍ່ເຫັນຊຸບ. ອ້າວ ແມ່ຫອມຢູ່ໃສ? ມີຖ້ວຍ ນະ ຂ້ອຍກິນຜູ້ດຽວ. ຂ້ອຍກິນໃຫ້ເກີ. ໂອ້ຍ ແລ້ວບໍ່ໄດ້ກິນເຈົ້າ. ແຕ່ວ່າມັນຕ້ອງຊຸບແບບມີນ້ຳນີ້ຈັກໜ້ອຍ. ຕະກີ້ນ້ຳມັນມີ. ຕະກີ້ນ້ຳມັນມີ ແລ້ວບັດນີ້ພໍໃສ່ເຂົ້າຂົ້ວ ໃສ່ບັກເຜັດແລ້ວມັນແຫ້ງ. ເຜັດຫຼາຍໂພດເດ້ ມັນຕ້ອງເຜັດໜ້ອຍໜຶ່ງ. ແມ່ນ ມັນເລີຍບໍ່ແຊບ. ມັນຕ້ອງອັນນີ້ ມັນຕ້ອງມື້ນີ້ ແຕ່ວ່າອັນຊຸບ ອັນຕົ້ມກັບຊຸບໄອ້ທີ່ເຂົາໄປເຜົາອະ ຊຸບໂຕເຜົາໄດ້ແຊບກວ່າ. ທ່ຽວເບິ່ງ ພໍຝົນຕົກໄປໃນໜອງມັນຈະລຸຂຶ້ນນະ ແຕ່ບໍ່ເສື້ອຜ້ານີ້ເສຍດາຍ. ເອົາໄວ້ແລ້ວ ຕອນນີ້ມັນຈັກໂມງແລ້ວ? ມັນ 10 ໂມງ. ລໍແປັບດຽວກໍຂຶ້ນມາ. 10 ໂມງແລ້ວໄດ໋ຕອນນີ້. ອຸປະກອນຢູ່ເທິງເບິດເນາະ.